ພູດຄຸຍແລ້ວບໍ່ເລື່ອງຢູ່ນີ້? ຄຸຍແລ້ວ. ເປັນແນວໃດ? ເວົ້າດັງໆ ແດ່ໄດ໋ ບໍ່ໄດ້ຍິນນີ້ ຍັງຫູຕຶງ. ຄຸຍແລ້ວ. ລາວເວົ້າຢາກໄວ້ໃຫ້ລູກ. ໄວ້ໃຫ້ລູກເນາະ. ໂດຍ. ແບບແບ່ງນີ້ກໍບໍ່ແບ່ງບໍ່? ບໍ່ ລາວຢາກເອົາໄວ້ໃຫ້ລູກ. ເປັນຈັ່ງໃດຊະ ຄືເສົ້າແທ້? ຮະ? ຄືເສົ້າຄືໂສກແທ້ ເປັນຈັ່ງໃດ? ບໍ່. ບໍ່ໄດ້ເສົ້າບໍ່? ໂດຍ. ເຮົາກໍສຸດຢູ່ນີ້ແລ້ວບັດນີ້ເນາະ. ໂດຍ. ເອົາ ແລ້ວກະຝາກທາງປ້າລຸງ FC ເຮົາບັດນີ້ເນາະ ພີ່ນ້ອງ ໃຫ້ຄວາມຕັດສິນເນາະ ຄັນຊິເວົ້າກະ ໃຫ້ຄວາມຕັດສິນຈາກລາວນີ້ແຫຼະ ພີ່ນ້ອງເອີຍ ວ່າຊິຈັ່ງໃດຕໍ່ບັດນີ້ ເພາະວ່ານຳບໍ່ແຊງຕອນນີ້. ຄວັນກຸ້ມໆ ມາອີກແລ້ວເນາະ ຜູ້ ເອົາ ພີ່ນ້ອງເນາະ ຄຶ້ມຟ້າຄຶ້ມຝົນມື້ນີ້ກະ ແຕ່ວ່າບໍ່ໄດ້ຕົກເນາະ ຕົກກະແບບພໍດີ ຟ້າຝົນປອຍປາຍລົງມາ ບໍ່ເຖິງກັບຕົກແຮງ. ຄາດວ່າອັນນັ້ນກະແມ່ນເປັນຊ່ວງບ່າຍ ຫຼືວ່າຊ່ວງທ່ຽງພຸ້ນແຫຼະ ພີ່ນ້ອງເນາະ ຕາມທີ່ເບິ່ງໃນໂທລະສັບ. ເຫັນໄດ້ນີ້ເນາະ ໂອ້ ດີໆ ນີ້ພີ່ນ້ອງເບິ່ງຄວັນ ໂອ້ ໂຕ ເຮັດຢູ່ເຮັດກິນແຕ່ລະມື້ເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ມື້ວານນີ້ກະຊ່ວງຄ່ຳໆ ແລງໆ ເນາະ ກະມາແຈ້ງຂ່າວດີລາວ ແລ້ວກະພ້ອມຖາມພູດຄຸຍເນາະ ກະມີເລື່ອງລາວທີ່ຂົນລຸກກ່ຽວກັບຜູ້ຄົນເນາະ ພີ່ນ້ອງເນາະ ແບບຄຸກຄັງນະພີ່ນ້ອງ ຄັນຊິເວົ້າກະເນາະ ກ່ຽວກັບແນວບໍ່ດີຫັ້ນແຫຼະພີ່ນ້ອງເນາະ. ລາວກະຢູ່ກັບປະຕູ ກັບລູກເຕົ້ານີ້ນ້ອຍໆ ສອງ ສາມ ສີ່ຄົນຢູ່ນີ້ກະ ໂອ້ ພີ່ນ້ອງເອີຍ ເບິ່ງເພື່ອຄວາມປອດໄພນີ້ບໍ່ມີຫຍັງເລີຍເນາະ ພີ່ນ້ອງເນາະ. ຄັນຊິເວົ້າກັບປະຕູກະບໍ່ມີ ແລ້ວກະບວກກັບອັນນ່າ ຜ້າບັດແດ່ປົກຄຸມ ຖ້າວ່າເຂົາເຈົ້າແຫກ ເຂົາເຈົ້າຫຍັງນີ້ແມ່ນຈວດໂລດແຫຼະນີ້ພີ່ນ້ອງເນາະ. ແຕ່ວ່າເປັນຜ້າກະຈາດນີ້ກະຊິທົນທານແດ່ຈັກໜ້ອຍອີກແນວໜຶ່ງພີ່ນ້ອງເອີຍເນາະ. ປຸກຈີ່ຫຍັງເດ້ນະເນາະ ເຮັດຫຍັງອັນນະ? ເອົາ ໂອເຄ ເອົາ ຫັນໜ້າມາພີ້ກ່ອນບາດນີ້ເນາະ ເພາະກ່ອນຈັກໜ້ອຍຊິລົ້ມຄາກອງຟືນກອງໄຟອີກແຫຼະ ຫຍຸ້ງອີກແຫຼະ ບໍ່ໄດ້ມີລົດໂຮງບານໄດ໋. ໂອ້ ບໍ່ຊຽງກໍລືມເອົາຢາດົມມາໃຫ້ລາວເນາະ ຢາດົມມີຢູ່ໃດ໋ພີ່ນ້ອງ ຢູ່ໃນລົດພຸ້ນ. ເອົາ ຫັ້ນແຫຼະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ເປັນເວລາກະຈະທ່ຽງໆ ແລ້ວລະພີ່ນ້ອງເນາະ. ພໍດີວ່າຈະມາເອົາຄຳຕອບນຳກັນເນາະ ເຮົາກໍຢາກຊ່ອຍລາວ ຜູ້ເບິ່ງຜູ້ຊົມ ຜູ້ແຍງຜູ້ຢາກຊ່ອຍ ຄັນຊິເວົ້າກະຜັກດັນ. ໂດຍ ເອົາ ສະບາຍດີເນາະ ກໍຖືວ່າຫຼາຍຄູ່ຫຼາຍຄົນກໍຢາກໃຫ້ລາວມີທີ່ດິນທີ່ທາງເປັນຂອງຕົວເອງນະພີ່ນ້ອງເອີຍເນາະ. ແລ້ວກະຕໍ່ໄປກະພໍມີເຮືອນຊານ ຫຼັງບໍ່ໃຫຍ່ກະຫຼັງພໍໄດ້ຢູ່ກັບລູກກັບເຕົ້າເນາະ ແລ້ວກະຫາຢູ່ຫາກິນ. ເອົາລະເນາະ ຄືໂສກຄືເສົ້າແທ້ບາດນີ້ ເປັນຈັ່ງໃດອັນນີ້ເນາະ? ຮະ ໂສກເສົ້າຄືເຕີຍໂສກແທ້ບາດນີ້ ບໍ່ມີອັນນັ່ງຊ້ຳເນາະ. ໂດຍ. ເອົາອັນນີ້ໄປຍັງ ໄດ້ບໍ່? ເອົາ ດຶງອັນນີ້ນັ່ງກ່ອນກໍໄດ້ ອະ. ຮະ ບໍ່ມີຕຽງພີ່ນ້ອງເອີຍ ຄັນວ່າເມືອບ້ານພຸ້ນຍັງວ່າເອົາຕຽງຂຶ້ນມາກໍນອນຢູ່. ເອົານັ່ງກ່ອນ ວ່ານັ່ງຍໍຫຍັງມາ ມັນນັ້ນໂພດ. ໄດ້ຢູ່ເນາະ ພໍດີເນາະ. ຄວັນກຸ້ມພີ່ນ້ອງເອີຍ ປານອັນນ່າ ຖ່າຍໜັງລະຄອນ ໂພດໂພ ຄວັນ ຄວັນ. ເອົາ ຫັ້ນລະເນາະ ກະເປັນອີກມື້ໜຶ່ງ ມື້ນີ້ກະ ຢ່າເດີ ໃສ່ຕາກັນ ຕາຕູມຢູ່ເດ້ນີ້ ນີ້ໆໆ ມັນບິນຢູ່ນີ້ ນີ້ ແມງອັນນີ້ຊ້ຳເນາະ. ວັນທີ 27 ແລ້ວເນາະພີ່ນ້ອງເນາະ ອີກບໍ່ກີ່ມື້ນີ້ກະຊິສິ້ນເດືອນ ສະເທືອນໃຈເດ້ ຄັນຊິເວົ້າກະແປັບດຽວ. ເອົາແລ້ວແມ່ນຫຍັງອັນນີ້ ມາຕອມກັນຫຍັງອັນນີ້ ໄປແມ່. ມີຮັງມັນບໍ່ຈັກອັນນີ້ບໍ່? ເອົາ ຫັ້ນແຫຼະເນາະ ກະດຽວຖາມເລີຍ ບາດນີ້ເປັນແນວໃດແດ່? ຖາມພູດຄຸຍແລ້ວບໍ່ ເລື່ອງຢູ່ນີ້? ຄຸຍແລ້ວ. ເປັນແນວໃດ? ເວົ້າດັງໆ ແດ່ໄດ໋ ບໍ່ໄດ້ຍິນນີ້ ຍັງຫູຕຶງຢູ່. ຄຸຍແລ້ວ. ລາວເວົ້າຢາກໃຫ້ລູກເດ້ລາວ ລູກຫຼາຍຄົນ ແບບນີ້ລາວເວົ້າ. ສະຫຼຸບແລ້ວກໍຄື ເອົາງ່າຍໆນີ້ ລາວບໍ່ຂາຍ. ໂດຍ. ປະມານນີ້ເນາະ. ໂດຍ ໄວ້ໃຫ້ລູກ. ໄວ້ໃຫ້ລູກເນາະ. ໂດຍ. ແບບແບ່ງນີ້ກໍບໍ່ແບ່ງບໍ່? ບໍ່ ລາວຢາກເອົາໄວ້ໃຫ້ລູກ. ລູກຍັງນັ່ງ ຍັງເດ້. ລູກ ຢ້ານລູກເອົາເມຍ ຈັກຢາກຢູ່ບ່ອນໃດແບບນີ້. ຢ້ານວ່າບໍ່ມີລູກເຕົ້າ ບໍ່ມີໝ່ອງຢູ່ເນາະ. ໂດຍ. ເນາະ ເປັນຈັ່ງໃດຊະ ຄືເສົ້າແທ້? ຮະ? ຄືເສົ້າຄືໂສກແທ້ ເປັນຈັ່ງໃດ? ບໍ່. ບໍ່ໄດ້ເສົ້າບໍ່? ໂດຍ. ກະຄືຈັ່ງຊີ້ແຫຼະເນາະ ກະຄືຖາມຮຽບຮ້ອຍແລ້ວເນາະ. ໂດຍ. ທີ່ດິນມື້ນີ້ແຫຼະພີ່ນ້ອງ ທີ່ບໍ່ເຊງ ອັນນ່າ ຢາກໃຫ້ລາວຖາມວ່າເພື່ອນ້າບ່າວ ຫຼືວ່າພີ່ເຂີຍລາວນີ້ ແບ່ງຂາຍໃຫ້ ຫຼືວ່າຂາຍໃຫ້ເລີຍ ກະຄືຖ້າເປັນໄປໄດ້ຢາກໃຫ້ລາວຢູ່ນີ້ ແຕ່ວ່າມື້ນີ້ເຮົາມາເອົາຄຳຕອບນຳກັນແລ້ວ ກະຄືບໍ່ຂາຍເນາະ. ໂດຍ. ບໍ່ຂາຍກະຄືບໍ່ຂາຍຫັ້ນລະຊະເນາະ ເຮັດແນວໃດພີ່ນ້ອງເອີຍ ມີແຕ່ວ່າມັນຄືເຮົາຮູ້ແຫຼະພີ່ນ້ອງເອີຍ ທີ່ດິນມັນແພງຊຸມື້ນີ້ກະຈັກຊິຫາຢູ່ໃສຢູ່ຢາ ບວກມາກັບເຂົາເຈົ້າກໍບໍ່ຄ່ອຍຢາກຂາຍ ນອກຈາກຈຳເປັນແດ່ເນາະ. ມີແຕ່ໝ່ອງດຽວຫັ້ນແຫຼະບາດນີ້ເນາະ. ໂດຍ. ມີແຕ່ໝ່ອງດຽວຫັ້ນແຫຼະ. ໄປຖາມເພິ່ນແລ້ວບໍ່ ຂໍຫຼຸດນຳອີກຈັກແດ່ໄດ້ຢູ່ບໍ່? ບໍ່ ລາວບໍ່ໄດ້ຫຼຸດ. ເຕັມທີ່ເທົ່ານັ້ນເລີຍ. ໂດຍ. ແຕ່ກໍລາວຫຼຸດໃຫ້ລະ ໃຫ້ເຮົາແລ້ວ 14 ລ້ານ ລາວເວົ້າແບບນີ້. 14 ລ້ານນີ້ເຕັມທີ່ແລ້ວ. ໂດຍ. ຫຼຸດອີກລ້ານໜຶ່ງກໍບໍ່ໄດ້ແທ້? ບໍ່ໄດ້ ລາວເວົ້າ. ເຮີ້ຍ ເນາະ ພີ່ນ້ອງ ອັນນ່າ ຄົນຂາຍນີ້ຄືເປັນພີ່ນ້ອງເຈົ້າຊະບໍ່? ພີ່ນ້ອງ ລາວຫຼຸດແລ້ວ ລາວເວົ້າ. ບໍ່ແມ່ນ ອັນຄົນຂາຍນີ້ ອັນທີ່ວ່າຈະຂາຍດິນນີ້ເປັນພີ່ນ້ອງເຈົ້າບໍ່? ບໍ່ເຊງຍັງບໍ່ໄດ້ຖາມປານໃດເລີຍ. ໂດຍ. ພີ່ນ້ອງກະ ພີ່ນ້ອງ ແລ້ວກະພີ່ນ້ອງທີ່ເບິ່ງຊົມຢູ່ນີ້ນັ້ນ ເພິ່ນກໍຍັງບໍ່ຮູ້ຄືກັນຫັ້ນນະ. ບາງຄົນບາງນີ້ເພິ່ນກໍໂທມາຖາມບໍ່ເຊງແລ້ວວ່າ ທີ່ດິນທີ່ບໍ່ເຊງໄປເບິ່ງ 9 ຄູນ 9 ນີ້ ເປັນພີ່ນ້ອງໝ່ອງແບບຢາກແບ່ງຂາຍໃຫ້ບໍ່ ຫຼືວ່າຄົນອື່ນຫັ້ນນະ. ອັນນີ້ເປັນພີ່ນ້ອງທາງໃດເນາະ? ທາງນ້າສາວ ນ້າສາວເຮົາຢູ່ນີ້. ທາງນ້າສາວ. ໂດຍ ນ້າສາວເຮົາ. ນ້າສາວນີ້ເປັນທາງຍາດທາງແມ່ບໍ່ ຫຼືທາງພໍ່? ທາງພໍ່. ທາງພໍ່ບໍ່? ໂດຍ. ອໍ ເຂົາຊິວ່າກໍນ້ອງຂອງພໍ່ເຈົ້າແມ່ນບໍ່? ຫຼືວ່າລູກພີ່ລູກນ້ອງ? ເປັນລູກພີ່ລູກນ້ອງນະ ອັນນີ້ເບິ່ງນີ້ເນາະ. ບໍ່ແມ່ນ. ແບບໃດຊະ? ນາຍບ່າວເອີຍ ນາຍບ່າວເຮົາເດ້ ເອົານ້າສາວນີ້ເດ້. ນ້າບ່າວເຈົ້າ? ໂດຍ. ອໍ ເອົາງ່າຍໆຊະ ເປັນຍາດພີ່ນ້ອງໃນທາງອັນນ່າ ທາງຜູ້ຊາຍ. ໂດຍ. ອັນນີ້ກະເປັນທີ່ດິນຂອງທາງພີ່ນ້ອງເນາະ ແລ້ວລາວຢາກຂາຍໃຫ້ເຈົ້າ. ໂດຍ. ກະເພິ່ນກະແບ່ງຂາຍໃຫ້ຫັ້ນແຫຼະພີ່ນ້ອງ ເພາະວ່າລາວນັ້ນ ອັນນ່າ ມີທີ່ຕົ້ນທີ່ເຊົາແລ້ວເນາະ. ໂດຍ. ໂອ້ ຝົນຕົກເລີຍ. ອັນຂະຈ້ອງຢູ່ໃສແມ່ນ້ອງເອີຍ? ຢູ່ພຸ້ນ. ໃຫ້ທາງອັນນ້ອງຕີມາກາງອັນນີ້ ລົບກວນໃຫ້ອ້າຍນະ ເອີ້ນລາວເອົາຂະຈ້ອງ. ຕີ ມາຕີ ເມັດໜຶ່ງກະຈອງກິນໄດ້ ມາກາງຕົງໜຶ່ງ. ລົບກວນນະ ຂະຈ້ອງແລ້ວມາອັນນີ້ນະ ໄປກ່ອນພີ່ນ້ອງ ຝົນຕົກລະ ພໍຢາກກິນນີ້ເນາະ. ເນາະ ໂອ້ຍ. ໂອເຄ ເນາະ ອາດຈະນັ່ງໃນນີ້ກໍໄດ້ ຄັນວ່າມັນເຊົາແລ້ວກໍຈະກໍໄດ້ເນາະ. ເອົາ ກໍສະຫຼຸບງ່າຍໆເລີຍກໍຄື ລາວກໍຍັງຈະຂາຍໃນລາຄານີ້ເທົ່າເກົ່າເທົ່າເດີມເນາະ. ໂດຍ. ເຈົ້າຖາມລາວແລ້ວບໍ່ ຫຼືວ່າຍັງບໍ່ຖາມ? ຖາມແລ້ວ. ຖາມຕອນໃດ? ເອີ ຖາມມື້ຄືນນີ້ບໍ່ ຫຼືວ່າຖາມ? ໂດຍ. ເຈົ້າ ມື້ວານນີ້ອາບນ້ຳຫຍັງແລ້ວ ເຈົ້າກໍໄປຖາມເລີຍຊັ້ນບໍ່? ໂດຍ. ເອີ. ດ້ສະບາດພີ່ນ້ອງ ຈັກຊິຫາໝ່ອງໃດເນາະ ມີອີກຢູ່ບໍ່? ບໍ່ມີ. ສຸດແລ້ວເນາະ. ໂດຍ. ຈັກຊິໄປທາງໃດລະບາດນີ້ເນາະ ຟ້າຝົນກໍເລີ່ມມາແຮງແລ້ວເດ້ນີ້ພີ່ນ້ອງເນາະ. ມີລະຢາກຂາຍແພງແບບນີ້ ຍາກເດ້ ແບບບໍ່ມີດິນຍາກ. ບໍ່ແລ້ວ ບໍ່ຊຽງບອກຢູ່ໃຫ້ໄປຢູ່ບ້ານສະທຶມພຸ້ນ ບໍ່ຢູ່ ໄປບໍ່? ບໍ່. ໂອ້ ໄປຢູ່ຫັ້ນນະ ທີ່ກວ້າງ ກັບນ້ອງຕີຢູ່ຫັ້ນ ປຸກເຮືອນນະ ອ້າຍກັບນ້ອງເຈົ້າຫາພໍດີແລ້ວຫາ ໄປຢູ່ຢູ່ພຸ້ນເລີຍ ແລ້ວກໍບໍ່ແນ່ໄດ໋ເນາະ ເຈີປິງປັງມາໂລດ ສ້າງຄອບຄົວ ຜົວຢູ່ບ້ານນັ້ນເປັນໄປໄດ້ເດ້ເນາະ. ຢູ່ພຸ້ນກະດິນກະງາມເດ້ ທີ່ວ່າລາວຈະຂາຍ 20 ລ້ານນະພີ່ນ້ອງ ຕິດກັບຂ້າງນ້ອງຄຳດີ. ແຕ່ວ່າກະຄືເວົ້າຄືວ່າແຫຼະເນາະ ການຢູ່ການໝ່ອງຊົນໝ່ອງເຊົາ ເຮົາກະເຂົ້າໃຈຢູ່ພີ່ນ້ອງເອີຍ ເພາະວ່າບ້ານອື່ນເມືອງໄກເນາະ ແຕ່ວ່າຄົນໂຍກຍ້າຍໄປໄດ້ກະຍ້ອນແບບວ່າຕາມໄປຢູ່ນຳຜົວເນາະ ຫຼືວ່າໄປຢູ່ນຳເມຍຈັ່ງຊີ້ນະພີ່ນ້ອງ ກະຊິປະມານນີ້ເນາະ. ອັນນີ້ກະປົກກະຕິພີ່ນ້ອງເນາະ. ແກະແກວ ອອນລາຕີໜຶ່ງມາອອງ ແກະແກວ. ແກະຂະໜົມແຈກກັນໂລດ ແປະອອນບອກອາຍລະ ອາຍລາຕີ. ຂະໜົມບໍ່ຊຽງເອົາມາໃຫ້ສອງຖົງກີ້ນີ້ພີ່ນ້ອງ ໃຫ້ຫຼັງໄມຕະຫຼອດ ເພາະວ່າເຂົາເຈົ້າເຄີຍກິນນຳແລ້ວກໍຈຳເປັນຕ້ອງໃຫ້. ທີນີ້ກໍມາໄລ່ຂີດລົດເດັກນ້ອຍ ຂຽນລົດຈັກສັງຢາບໍ່ເຊິ່ງເຫັນກໍໄລ່ບາດນີ້ ໄລ່ແລ້ວກໍເອົາຂະໜົມໃຫ້ອີກຄືເກົ່າພີ່ນ້ອງເອີຍ. ໂອ້ຍ ແຊບເນາະ. ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້ບາດນີ້ນະ? ບໍ່ ພັກ. ພັກບໍ່ມື້ນີ້ນະ? ໂດຍ. ນຶກວ່າບຸກໄປດະບາວບຽດກັບສ່ຽວອີກນະ ບໍ່ໄດ້ໄປມື້ນີ້ເນາະ. ໂດຍ. ບໍ່ມີແລ້ວສາພີ່ນ້ອງເອີຍເນາະ. ທາງບໍ່ຊຽງກໍຍອມຄືກັນແລ້ວສາພີ່ນ້ອງເອີຍເນາະ. ມີແຕ່ວ່າເຮັດແນວໃດສາບາດນີ້? ມີແຕ່ວ່າຢູ່ເກົ່ານີ້ແຫຼະ. ແຕ່ວ່າເວົ້າເຖິງນີ້ ຖ້າວ່າຍັງບໍ່ທັນໄດ້ນັ້ນ ກໍເຮົາກໍຢູ່ນີ້ກ່ອນກໍໄດ້ເນາະ ບໍ່ເປັນຫຍັງ ສ້າງມີນະ. ແຕ່ວ່າເອົາເປັນຄລິບຕັດສິນຊະພີ່ນ້ອງເນາະ. ຄລິບນີ້ເປັນຄລິບຕັດສິນຊະເນາະ. ຝາກພີ່ຝາກນ້ອງວ່າເຫັນດີນຳບໍ່ຢູ່ຫັ້ນ ຖ້າວ່າເຫັນດີກະຈະຊື້ໃຫ້ລາວຢູ່ຫັ້ນພີ່ນ້ອງເນາະ ຫຼືວ່າບໍ່ເຫັນດີກະ ຖ້າວ່າຈະຫາຕໍ່ໄປກະ ໂອ້ ຈັກຊິຫາຢູ່ໃສນະພີ່ນ້ອງ. ທາງບໍ່ຊຽງກະມັນມອງເຫັນລະຍາກ. ອັນນ່າ ໄປຖາມທາງພໍ່ນ້ອງສອນກະ ດິນລາວກະຢູ່ດົງຢູ່ປ່າພຸ້ນ. ອັນນ່າ ຂ້າງເຮືອນລາວນັ້ນ ພີ່ນ້ອງຖາມມາວ່າ ອັນຂ້າງເຮືອນນ້ອງສອນນັ້ນ ບໍ່ແມ່ນແລ້ວພີ່ນ້ອງ ອັນນັ້ນດິນທາງໃນບ້ານ. ອັນນ່າ ທາງພໍ່ຕູ້ແມ່ຕູ້ທີ່ວ່າລາວເສຍຕອນນັ້ນນະ ລາວເສຍແລ້ວ ບັດນີ້ເພິ່ນກະສ້າງ ມີການປຸກສ້າງ ອັນນ່າ ເຮືອນເຊົ່າໄວ້ໃຫ້ພັກເນາະພີ່ນ້ອງເນາະ. ຫຼາຍຄົນຖາມມາຫຼາຍ ບໍ່ຊຽງກໍເລີຍຊິແຈ້ງໃນຄລິບນີ້ເນາະ. ບໍ່ມີແລ້ວພີ່ນ້ອງເອີຍ. ແຕ່ວ່າອັນກ່ອນໜ້າ ອັນຂ້າງເຮືອນ ອັນພໍ່ນ້ອງລັດນັ້ນ ລາວຄືວ່າຢາກແບ່ງຂາຍຢູ່ບໍ່? ເຈົ້າເຄີຍຖາມລາວຢູ່ບໍ່? ຢູ່ໂຊນລຸ່ມທາງເຮືອນອາເຈືອງ. ລາວໄດ້ຂາຍ. ພໍ່ນ້ອງລັດ ອັນຂ້າງເຮືອນນ້ອງສອນຫັ້ນເດ້. ໂດຍ. ແຮ່ງແຕ່ກໍລູກລາວຫຼາຍເດ້. ຄືວ່າລະລູກຫຼາຍນັ້ນກະເນາະ. ໂດຍ. ພີ່ນ້ອງ ເທົ່າໃດຄົນ? ຍາກ ຍາກ ມີແຕ່ລູກຫຼາຍໝົດ. ຄົນລາວເທິງເດ້. ບໍ່ມີດິນຢູ່. ບ່ອນນີ້ແຫຼະລາວຊ່ອຍເຮົາເດ້. ຄັນຊິເວົ້າກໍສຸດຢູ່ນີ້ແລ້ວບັດນີ້ເນາະ. ໂດຍ. ເອົາ ແລ້ວກະຝາກທາງປ້າລຸງ FC ເຮົາບັດນີ້ເນາະ ພີ່ນ້ອງ ໃຫ້ຄວາມຕັດສິນເນາະ ຄັນຊິເວົ້າກະ ໃຫ້ຄວາມຕັດສິນຈາກລາວນີ້ແຫຼະພີ່ນ້ອງເອີຍ ວ່າຊິຈັ່ງໃດຕໍ່ບັດນີ້. ເພາະວ່ານຳບໍ່ຊຽງຕອນນີ້ກະມີງົບຢູ່ 11 ລ້ານ 1 ແສນ ເພື່ອ 11 ລ້ານ 1 ແສນ 60 ພັນກີບເນາະ. ຍັງຈົດໃສ່ຝ່າມືນີ້ ຍັງບໍ່ທັນໄດ້ລຶບຢູ່ ຍອດເງິນລາວນີ້ພີ່ນ້ອງ. ຈັກສ່ຳໃດແລ້ວນີ້ ເບິ່ງແດ່ ຂ້ອຍເຫັນ ເພາະວ່າຢາກໃຫ້ລາວໄດ້ ປາກະເລີ. ນ້ອງຢູ່ເນາະ ໂອ້ຍເນາະ. ໄປເອົາແກ້ວເລີ ເອົາຢູ່ໜຶ່ງແກ້ວ. ຫຍອກກັນຫຼາຍມາໄປກໍໄດ້ແລ້ວພີ່ນ້ອງເອີຍ ເພາະວ່ານີ້ແຫຼະ ບາງຊ່ວງບາງຂັ້ນຕອນ ວ່າເຮົາຖ່າຍຄລິບຖ່າຍຫຍັງເດັກນ້ອຍ ສຽງໄຫ້ສຽງຫຍັງນີ້ແຫຼະ ບໍ່ໄດ້ພີ່ນ້ອງເອີຍ ແລ້ວກໍປະເປືອຍປະຫຍັງ ອັນນີ້ກໍເສົ້າໂສກຫຼາຍ ນີ້ກໍບໍ່ໄດ້ ນີ້ຈັກໜ້ອຍບໍ່ເຊັງກໍຊິບໍ່ເຂົ້າມາອີກ ຜິດກົດອີກເດ້ນີ້ ບໍ່ໄດ້ນີ້ ເສົ້າໂສກຫຼາຍ ກໍບໍ່ໄຫວຄືກັນໄດ໋ແບບນີ້ເນາະ. ຫຼືວ່າຍັງບໍ່ທັນຕື່ນບໍ່? ຈະຕື່ນແລ້ວບໍ່ນີ້ເຮີ? ເອົາຫັ້ນແຫຼະ ບໍ່ຕ້ອງເສົ້າໂສກເດີ. ຖາມວ່າເສົ້າໂສກນະ ມັນກໍເຄີຍເສົ້າມາແລ້ວ ແຕ່ວ່າຄືຕອນນີ້ນະ ບໍ່ຊຽງຢາກຖາມໂຕນີ້ ບາງເທື່ອລາວຂາຍນະ ອັນນີ້ເຮົາຮູ້ຄຳຕອບນຳກັນແລ້ວ ກໍລາວບໍ່ຂາຍແລ້ວ ກໍມີແຕ່ວ່າ ຈຳເປັນສຸກນິໄສແລ້ວບັດນີ້ພີ່ນ້ອງ ເປັນຄລິບຕັດສິນຊະ ຝາກພີ່ຝາກນ້ອງຕັດສິນໃຫ້ລາວ ແລ້ວກະທາງຜູ້ໃຫຍ່ເນາະ. ແຕ່ວ່າທາງຜູ້ໃຫຍ່ທີ່ເພິ່ນຝາກເງິນມາໃຫ້ທາງບໍ່ຊຽງນີ້ຊື້ນີ້ ທາງແມ່ເພິ່ນນີ້ເພິ່ນກະແລ້ວແຕ່ທາງບໍ່ຊຽງຊິຈັດແຈງແນວໃດ ເພິ່ນເຫັນດີນຳເບິດ ເອົາຢູ່ໃສຢູ່ໃສ ກະຄືເພິ່ນຕັ້ງໃຈມາ ເພິ່ນຢາກຊ່ອຍລາວຢູ່ແລ້ວພີ່ນ້ອງເນາະ. ເອົາມຸມໃດແຈໃດກະຄືວ່າເພິ່ນເຕັມທີ່ຢູ່ແລ້ວ ຂໍໃຫ້ທາງບໍ່ຊຽງນີ້ຈັດສັນ ຈັດແບບວ່າໝ່ອງເໝາະສົມເນາະ ຄັນຊິເວົ້າກະເອົາເປັນຄລິບຕັດສິນຊະ ຄລິບນີ້ກະວ່າເປັນຈັ່ງໃດກະດຽວຊ່ວງ ຫຼັງຈາກລົງຄລິບນີ້ໄປແລ້ວເນາະ ກະຊ່ວງແລງໆ ເຮົາອາດຈະມາແຈ້ງນຳກັນອີກເພີ່ມເຕີມ ອາດຈະເປັນໄປໄດ້ເນາະ ຫຼືວ່າຈັ່ງໃດກະ. ໂດຍ ແບບຄືເຈິງກໍສະບາຍເນາະ ກົບເລີຍນະ ເຂົາຂາຍເລີຍ. ອັນນັ້ນກະທາງພໍ່ນັ້ນ ບໍ່ຊຽງກໍຖາມແລ້ວ ລາວວ່າລາວເບິດແລ້ວ ລາວວ່າລາວບໍ່ຂາຍ ອັນນ່າ ເພາະວ່າອັນລາວກະລູກລາວຫຼາຍ ອັນນັ້ນກະ ຕອນແລກໆກະວ່າຊິຊື້ຫຍັບໃຫ້ທາງອາເຈືອງຢູ່ໄດ໋ ທີ່ດິນນັ້ນກະພີ່ນ້ອງ ແຕ່ວ່າລູກຊາຍລາວນີ້ບໍ່ຂາຍ ກໍເລີຍປ່ຽນເປັນຊ່ອຍເປັນຢ່າງອື່ນ ຕອນນັ້ນກໍຊື້ລົດຈັກລົດຫຍັງໃຫ້ນ້ອງເພິ່ນ. ທາງນ້ອງ ອັນນ້ອງຕີນາທີເທົ່າໃດແລ້ວລະ? ເບິ່ງໃນໂທລະສັບໃຫ້ອ້າຍນະ ຈັກນາທີລະ? 16 ນາທີ. ກິນເຂົ້າແລ້ວເນາະ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນປາ. ກິນປາ. ໂດຍ. ປາເຈົ້າເຫັນມື້ວານນີ້ບໍ່? ໂດຍ. ໂອ້ຍ ກິນໄດ້ນີ້ນະ. ກິນແລ້ວ. ແກງບໍ່? ໂດຍ ລູກເຮົາກໍກິນແລ້ວ. ໂອ້ ແກງຫຼືຕົ້ມເນາະ? ໂດຍ. ກໍຈັ່ງວ່າກັນຊະພີ່ນ້ອງເນາະ ເປັນນັ້ນລະ ເປັນຈັ່ງໃດສະ ນອນມື້ຄືນນີ້ມີຄົນມານັ້ນອີກຢູ່ບໍ່? ບໍ່. ສະຫຼຸບແລ້ວນີ້ ອັນເປັນຄົນບ້ານໃດອັນນັ້ນນ້ອງຕີ? ອັນທີ່ວ່າມາຜູ້ຊາຍມາອັນນັ້ນ ເພິ່ນບໍ່ໄດ້ບອກບໍ່? ແຕ່ ຮະ? ຂ້ອຍບອກວ່າເອື້ອຍຂ້ອຍໄປຫາໜໍ່ໄມ້ ອັນນັ້ນໄປຂາຍໜໍ່ໄມ້ແລ້ວເມືອ. ບໍ່ແມ່ນຄົນ ມາສຳພາດເດ້. ບໍ່ແມ່ນສຳພາດຄົນທີ່ວ່າອັນກາງຄືນ ນັ້ນ. ບໍ່ ລາວບໍ່ໄດ້ມາ. ບໍ່ໄດ້ມາລະບໍ່? ລາວໄປຢູ່ປ່າທຸກພຸ້ນເລີຍ ຈັກລາວມາ ຈັກລາວບໍ່ມາ. ໂອ້ ໄປທຸກທີບເລີຍ. ໂອ້ ອັນຕະລາຍເດ້ເນາະ. ໂດຍ. ບາງເທື່ອໄປຫາໜໍ່ໄມ້ໜໍ່ມັນຄົນດຽວນີ້ເນາະ. ໂດຍ. ພໍຢູ່ດົງຢູ່ປ່ານີ້ ປ້າ ບໍ່ແຮງແລ້ວເຈົ້າ ເຈົ້າຊິແລ່ນໜີແນວໃດນີ້. ເຮົາກໍເຄີຍໄປຜູ້ດຽວ ເຮົາໄດ້ ເຮົາຢ້ານ. ສ່ວນຫຼາຍນັ້ນຫາໜໍ່ໄມ້ກໍໄປຄົນດຽວເນາະ. ໂດຍ. ໂອ້ ໄປກັບໝູ່ເດີເຈົ້າ. ພາໝູ່ໄປ ໝູ່ບໍ່ຢາກໄປ ຈຳເປັນໄປຜູ້ດຽວນີ້ເອີຍ. ຄັນຊິເວົ້າກໍແບບຄົນບ້າຄົນຄັງນະເນາະ ຄົນແບບບໍ່ສະຕິລະໄປທີບຕະຫຼອດ ແບບຄ່ຳໃສນອນຫັ້ນນະເນາະ ກໍປົກກະຕິເນາະ ແຕ່ວ່າກໍບໍ່ໄດ້ ລາງເທື່ອເປັນຫັ້ນເປັນນີ້ດ້ວຍຄວາມປອດໄພເນາະ. ໂດຍ. ພາຍຸລາວບໍ່ໄດ້ມາອັນນີ້ອີກເນາະ ມື້ຄືນນີ້ເນາະ ຊັ້ນນະບໍ່ໄດ້ນອນຫຼັບອີກເລີຍເນາະ. ໂດຍ. ນອນຫຼັບຢູ່ລະວ່າມື້ຄືນ? ຫຼັບ. ນອນຢູ່ນີ້ບໍ່? ໂດຍ. ບໍ່ໄດ້ນອນທາງເຮືອນນ້ອງເຈົ້າເນາະ? ໂດຍ. ກໍຢ້ານລາວໄປຢູ່ນີ້ກໍເຮົາຢ້ານ. ຄັນລາວເມືອກໍເຮົານອນ. ດີແລ້ວ ດີແລ້ວເນາະ ເພື່ອຄວາມປອດໄພ. ຄືບໍ່ເຮັດປະຕູແນ່ນີ້ນະແມ່ເອີຍ? ບໍ່ມີປະຕູ ຈັກເຮັດແນວໃດ. ຮະ? ປະຕູປິດແນ່ເນາະ. ປິດຈະໂອເຄ. ຮະ? ຄືເກົ່ານັ້ນແຫຼະ. ບໍ່ນະ ອັນນີ້ນັ້ນ ຖ້າວ່າເຮົາໃສ່ຜ້າກະຈາດນີ້ຊິໄຄຢູ່ເນາະນ້ອງເນາະ. ຜ້າກະຈາດນີ້ຈະບໍ່ສາມາດເອົາມີດແຫກ ຫຼືວ່າຫຍັງເຂົ້າໄດ້. ແຕ່ວ່າອັນນີ້ນັ້ນໃສ່ປະຕູບັດ ຜ່າບັດຄືເກົ່າບັດນີ້ເນາະ. ເອົາມີດ ເອົາອັນນ່າບ່ວງຈິ້ມຊື່ກໍຂາດແລ້ວນີ້ນະ. ຮຽບຮ້ອຍແລ້ວ. ກັບເຮືອນລາວບັດຢູ່ທ້າຍເທິງພີ້ແນ່ນະພີ່ນ້ອງ ຕິດໂຮງຮຽນເນາະ ຄັນຊິເວົ້າກະຢູ່ລອບໆຂ້າງນີ້ແຫຼະ. ເອົາກະອັນນີ້ເນາະ ຜູ້ແຊງກະຕື່ນມາແລ້ວກະມາແຕ່ຫາທາງນ້ອງສຸທິດາແນ່ ແລ້ວກະຈັ່ງເຂົ້າມາພີ້ກ່ອນພີ່ນ້ອງ ມາພີ້ກ່ອນ ແລ້ວກະຈັ່ງໄປລັກພວງໄປຫຼາຍໆເຂດ ເພາະວ່າຢາກ ດ້ວຍຄວາມຕັ້ງໃຈກໍຢາກໃຫ້ລາວນີ້ແຫຼະພີ່ນ້ອງ ຕິດຕາມເບິ່ງນຳກັນເນາະ. ບໍ່ແມ່ນວ່າຕິດຕາມແລ້ວບັດປ່ອຍມື້ສອງມື້ຈັ່ງມາຈັ່ງຊີ້ນະ ມັນກະບໍ່ນັ້ນປານໃດ. ເບິ່ງນຳກັນທຸກຂັ້ນຕອນນັ້ນແຫຼະພີ່ນ້ອງເນາະ ໄປຕາມສະຖານະການ ໄປຕາມການເວລາເນາະ ຄັນຊິເວົ້າກັນ. ໂດຍ. ຍາກເອີຍ ບໍ່ມີດິນ ຄັນມີດິນເອງກະໄຄແນ່ ນີ້ບໍ່ມີດິນເອງ ແບບດິນປູ່ຍ່າຕາຍາຍພໍ່ແມ່ກໍບໍ່ມີເລີຍ ຊຸມເຈົ້າກໍເນາະ. ບໍ່ມີ ມີກໍມີໝໍອັນນຳອ້າຍນຳນຸ່ງຫັ້ນເນາະ. ໂດຍ. ກໍເພິ່ນເອົາແລ້ວກໍແມ່ນຈົບເລີຍເນາະ. ໂດຍ. ແບບນີ້ບໍ່ຫຼາຍນະ. ແບບນີ້ແຫຼະເຮົາຄິດ ຄິດຫຼາຍເດ້ ຄິດຫຼາຍແບບວາສະໜາເຮົານີ້ ເວນກຳເຮົານີ້. ເອົາກະເນາະ ແລະໃສ່ພີ່ນ້ອງເອີຍ ອັນໄດ້ແລ້ວນ້ອງ ບັດນີ້ຝົນເຊົາແລ້ວລະວ່າເນາະ. ປິດແລ້ວເນາະ ໂອເຄ ເອົາ ຂອບໃຈຫຼາຍໆເນາະ ແລ້ວນ້ອງຕີຈ້າງກາງລົມໃຫ້ພີ່ນ້ອງ ເຮົາໄປເບິ່ງລູກລາວກ່ອນ ລູກກຳລັງດື້ ກຳລັງເລີ່ມຍ່າງເນາະ. ໂດຍ. ນັ້ນກະ ລາວບໍ່ຄິດກໍຄິດຢູ່ແລ້ວພີ່ນ້ອງເນາະ ທາງລາວກໍ ຄິດເນາະ ແຕ່ວ່າ ຄິດຫຍັງກໍບໍ່ອອກຊ້ຳ ຄິດຫຍັງກໍບໍ່ອອກຊ້ຳ ມີແຕ່ວ່າ ຖ້າຄິດແລ້ວ ຖ້າມີອອກແລ້ວນີ້ ກໍຄືໝ່ອງດຽວໝ່ອງນີ້ບັດນີ້ເນາະ. ໂດຍ ເຮັດແຕ່ໝ່ອງດຽວນີ້ແຫຼະ ຈັກຢາກຫາຢູ່ໃສ ແບບດິນກະມີບ່ອນເຂົາຂາຍຊື່ ຢາກໄດ້ແພງແບບນີ້ແຫຼະ. ເຮົາຄິດໃຈເຮົາເດ້. ແຕ່ວ່າຖ້າໄປຢູ່ປັບເລີຍນີ້ ຄົນຮອບຂ້າງນີ້ຊິບໍ່ໄດ້ມີບັນຫາຫຍັງບໍ່? ບໍ່ມີ. ຖາມກ່ອນໄດ໋ ເພື່ອຄວາມສະໝັກໃຈ ເພາະວ່າຖ້າເຮົາໄປຢູ່ ເຮົາກໍຢູ່ດິນຂອງເຮົາເນາະ. ໂດຍ. ມັນມີຫຍັງເຮົາກໍຢູ່ກິນປົກກະຕິນະພີ່ນ້ອງ. 9 ຄູນ 9 ມັນເກືອບ 9 ຄູນ 10 ຫັ້ນແຫຼະພີ່ນ້ອງ ຄັນຊິເວົ້າກັບທີ່ດິນພື້ນນັ້ນນັ້ນແຫຼະ ເພາະວ່າ ແຕ່ວ່າບໍ່ຊຽງເວົ້າງ່າຍໆເລີຍ ເອົາ 9 ຄູນ 9 ຊະເນາະ ຕາມລາວແບ່ງໃຫ້ມື້ນັ້ນຫັ້ນນະພີ່ນ້ອງ ໃນລາຄາ 14 ລ້ານນະ. ຖ້າຈະປຸກເຮືອນກໍປະມານຈັກ 4 ຄູນ 5 ພໍລາວຢູ່ນີ້ ແລ້ວກໍທີດຽວກໍເຮັດຫ້ອງນ້ຳຕໍ່ໄປກໍໄດ້ພີ່ນ້ອງ ຫ້ອງຄົວກໍພໍດີ ແລະຂ້າງໜ້ານີ້ກໍພໍໄດ້ຢູ່ເນາະ ຫັ້ນນະພີ່ນ້ອງ. ເປັນຈັ່ງໃດມັນກໍຕາມພື້ນທີ່ຕາມທີ່ດິນແຫຼະ ມັນຫາຍາກ ຈັກຊິຫາໃສ ຈັກຢາກຫາໃສ. ຫຼາຍມື້ແລ້ວຫາຍັງບໍ່ໄດ້ຊ້ຳ ຍັງບໍ່ໄດ້ແບບ ໝູ່ວະໃນບ້ານນີ້ກໍມີລູກຫຼາຍ ເປັນຄົນລາວເທິງ ມີແຕ່ລູກຫຼາຍນີ້ແຫຼະ ຍາກ ບໍ່ມີດິນ. ເຈົ້າຫຼາຍແລ້ວກໍ ໂດຍ ທີ່ດິນທີ່ທາງບໍ່ມີກໍຈັ່ງຊີ້ແຫຼະເນາະ. ໂດຍ. ເພິ່ນວ່າຄືມີຜົວມີຫຍັງກໍໄປຢູ່ນຳຜົວເນາະ ແຕ່ວ່ານີ້ກໍຄືເວົ້າຫັ້ນແຫຼະພີ່ນ້ອງ ຄິດ ຄິດຫາດິນກໍບໍ່ມີຊ້ຳ ກິນເຂົ້າກໍບໍ່ໄດ້ລົງ ບໍ່ໄດ້ແຊບເລີຍແບບນີ້. ກິນເຂົ້າກໍບໍ່ໄດ້ລົງ. ໂດຍ. ບໍ່ໄດ້ລົງທ້ອງຫັ້ນບໍ່? ໂດຍ ກິນກໍບໍ່ໄດ້ແຊບ ຄິດຍາກກັບດິນນີ້ ຈັກຢາກຫາຢູ່ໃສ ມີບ້ານສະຕຶມເຈີ ເຮົາບໍ່ຢາກຢູ່ແທ້ ບໍ່ມີພີ່ນ້ອງເດ້. ບໍ່ມີພີ່ນ້ອງເນາະ. ໂດຍ. ບ້ານບໍ່ຊຽງນຳສະເໜີທີ່ພີ່ນ້ອງໃຫ້ຖາມນະພີ່ນ້ອງ. ຍາກແບບນີ້ແຫຼະ. ໄປຢູ່ກໍຈັກຊິຢູ່ກິນແນວໃດເນາະ. ໂດຍ. ທີ່ວ່າມັນເລີ່ມ ຄັນວ່າໄປຢູ່ນຳຜົວແດ່ກໍວ່າຊິອີກແນວໜຶ່ງພີ່ນ້ອງເນາະ. ໂດຍ. ຫຼືວ່າມີນ້ອງ ຫຼືວ່າມີພີ່ນ້ອງຢູ່ພຸ້ນກໍອີກແນວໜຶ່ງເນາະ. ໂດຍ. ບໍ່ໄດ້ເພິ່ນມາຢ້ຽມຢາມ ແບບອ້າຍເຫັນເຮົາ ຄືເຮົາຢາກຮ້າຍອ້າຍບໍ່ ເຮົາບໍ່ໄດ້ຮ້າຍ ເຮົາຄິດໃຈເຮົາເດ້ ຫຼາຍ. ບໍ່ແມ່ນວ່ານັ້ນດອກ. ວົ້າຫຍອກເວົ້າຫົວຊື່ໆແຫຼະເນາະ. ໃຜຢາກໃຫ້ ໃຫ້ ນຶກວ່າໃຫ້ ນຶກວ່ານີ້ ເຈົ້າເອົາບຸນເຮົາ ເຮົາກໍດີໃຈຫຼາຍໆແລ້ວ. ຄັນເຈົ້າບໍ່ໄດ້ເອົາບຸນເຮົາ ເຮົາຕາຍນີ້. ຊິແນວໃດແຫຼະເນາະ. ໂດຍ ແບບຄິດກໍແບບນີ້ ດິນກໍບໍ່ມີຊ້ຳ ອ້າຍກໍບໍ່ໄດ້ແບ່ງຊ້ຳ ແບບນີ້ ຄິດແບບນີ້ ຊິຢູ່ກິນຈັ່ງໃດເນາະ. ໂດຍ ໄປກໍໄປ ແບບຄືເຮົານີ້ໄປຫາໜໍ່ໄມ້ກໍໄປ ມາຄິດຕະຫຼອດແບບນີ້ແຫຼະ. ເພາະວ່າຜ່ານຈຸດທີ່ວ່າມີທີ່ດິນໄປແລ້ວນີ້ ຊິໂລ່ງໃຈອີກໜ້ອຍໜຶ່ງຢູ່ດອກເນາະ. ໂດຍ ຊິຊົງສະບາຍໃຈຢູ່ດອກບາດນີ້ເນາະ. ໂດຍ ເພາະວ່າແບບຄືນ້ອງກໍຄືກັນ ແບບນ້ອງກໍຍັງບໍ່ໄດ້ແຕ່ງເດ້ ຢູ່ນຳກັນກໍຢ້ານຜິດຮີດລາວແຫຼະ ກິນນຳກັນ ຢ້ານລູກເຮົານີ້ກິນນຳກັນເດ້. ວ່າລູກເຈົ້າບໍ່ຫຼາຍເນາະ. ໂດຍ ຢູ່ກິນບໍ່ພຽງພໍແລ້ວ ມັນບໍ່ແນ່ເດ້ ຜິດກັນກໍເປັນໄປໄດ້ເນາະ. ໂດຍ ນີ້ກໍ ບໍ່ຜິດກັນກັບແມ່ ແຕ່ຜິດກັນກັບລູກ ໂດຍ ມັນກໍຍາກອີກເນາະ. ຜິດກັນກັບລູກແບບ ເວົ້ານ້ອງເຮົາແບບບໍ່ໄດ້. ໂດຍ ແບບລາວເວົ້າເດ້ ຄືມີຫຍັງກໍໃຫ້ແບ່ງດິບນີ້ແຫຼະ ແບບນີ້ແຫຼະ ລາວເວົ້າ ຢ້ານຜິດຮີດເຂົາ. ໂດຍ ນີ້ເຮົາຄິດຕະຫຼອດເດ້ ຄັນຢູ່ດິນເອງກໍສະບາຍ ຢູ່ເຮືອນເອງກໍສະບາຍ ແບບນີ້ແຫຼະ. ຂອງຕົວເອງມັນງ່າຍສຸດເບິດແຫຼະ. ໂດຍ ນອກຈາກບັດໄລ່ເບິດ ຫຼືວ່າ ໂດຍ ບັດມີແລ້ວນັ້ນ ເຮົາຊິຮັກສາໄດ້ແບບໃດ? ເຈົ້ານັ້ນ ໂດຍ ຕ້ອງມີສະຕິປັນຍາບາດນີ້. ໂດຍ ເພາະວ່າມັນ ເພາະຊຸມື້ນີ້ມັນບໍ່ຄືເກົ່າແລ້ວ ການຢູ່ການກິນເນາະ. ໂດຍ ຕ້ອງອັນນີ້ນຳກັນ. ຄັນນ້ອງກໍເຂົາແຕ່ງແລ້ວ ແຕ່ງດອງແລ້ວໄຄແນ່ແບບນີ້ນະ. ນ້ອງກໍຍັງບໍ່ໄດ້ແຕ່ງຊ້ຳ. ຄັນຄົນລາວກໍສະບາຍ ກິນນຳກັນກໍສະບາຍ ບໍ່ໄດ້ຜິດຫຍັງ. ນີ້ກໍເຮັດຄົນລາວເທິງກໍຍາກ. ເນາະ ເອົາຊະເນາະ ມີແຕ່ວ່າມື້ນີ້ບໍ່ໄດ້ອອກໄປວຽກໄປງານເນາະ. ໂດຍ ຢາກພັກ ເມື່ອຍແຮງ. ພັກຜ່ອນກ່ອນກໍໄດ້ມື້ນີ້ເນາະ. ໂດຍ ສູ້ວຽກສູ້ງານຫຼາຍພີ່ນ້ອງ ລູກສີ່ຄົນລ້ຽງຄົນດຽວ ໄປຊຸມື້. ເມື່ອວານນີ້ກໍໄປຫາໜໍ່ໄມ້ມາ ແລ້ວກໍຍັງໄປຂາຍຢູ່ຫວຽດອີກ ກັບມາກໍຕອນແລງອີກເນາະ ສຸດໆຢູ່. ໂດຍ ພັກຜ່ອນກ່ອນມື້ນີ້ ກໍນັ້ນກໍບໍ່ແລງບໍ່ເຊີງຊິເຂົ້າມາຫາເດີ. ໂດຍ ຫຼັງຈາກລົງຄລິບນີ້ໄປພີ່ນ້ອງເອີຍ ຄືສຸກນິໄສແລ້ວເນາະພີ່ນ້ອງເນາະ ຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນບາດນີ້ເນາະ ວ່າຊິຈັ່ງໃດຕໍ່ເນາະ. ໂດຍ ແບບຢ່າຮ້າຍເຮົາເດີ ແບບເຮົາຄິດຫຼາຍເດ້ ບໍ່ມີບ່ອນຢູ່ແບບນີ້. ເຂົ້າໃຈຢູ່ ປົກກະຕິເນາະ ສະເພາະລາວຜູ້ດຽວນີ້ກໍບໍ່ປານໃດດອກພີ່ນ້ອງ ແຕ່ວ່າລູກເຕົ້າແນ່ ເດັກນ້ອຍເນາະ. ໂດຍ ເດັກນ້ອຍ ລູກແຕ່ລະຄົນນີ້ເພື່ອຊິໃຫຍ່. ໂດຍ ມັນເຕັມທີ່ນີ້ມັນປະມານ ເອົາ ຢ່າງໜ້ອຍກໍ 10 ປີ 14 15 ຈັ່ງຊິຈັກຄວາມເບິດເນາະ. ໂດຍ ອັນນີ້ບັດລູກຍັງຜູ້ນ້ອຍ. ໂດຍ ນີ້ນະພີ່ນ້ອງ ຄືແມ່ນີ້ກໍຮູ້ໝົດແລ້ວ ມັນຫຍັງກໍຮູ້ໝົດແລ້ວແບບນີ້. ຢ້ານແຕ່ລູກນີ້ແຫຼະ. ຫັ້ນແຫຼະເນາະ ດຽວມື້ແລງມີຄຳຕອບນຳກັນອີກເດີພີ່ນ້ອງເດີເນາະ. ພີ່ພີ່ນ້ອງນຳກັນ ສູ້ໆນຳກັນເນາະ. ແບບຄິດເດ້ ບໍ່ໄດ້ຄິດແບບນີ້ ແບບນີ້ກໍຢາກຍິ້ມເດ້ ຄິດ ຍິ້ມໂລດເນາະ. ໂດຍ ຍິ້ມໂລດ ບໍ່ເປັນຫຍັງດອກເນາະ. ເອົາ ມີແຕ່ວ່າຫັ້ນນະເດີ ໂດຍ ລຳລາກ່ອນ ບໍ່ເຊີງຊິໄປວຽກຕໍ່ອີກກ່ອນ ໂດຍ ພີ່ນ້ອງເນາະ. ເອົາ ຝາກພີ່ຝາກນ້ອງ FC ເຮົານຳກັນ ໂດຍ ເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ສຸກນິໄສແລ້ວບາດນີ້ພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງເນາະ ເປັນກຳລັງໃຈໃຫ້ທາງແມ່ນ້ອງເອິງເນາະ ລຸ້ນຊົມນຳກັນອີກຕໍ່ໄປວ່າຊິໄດ້ທີ່ດິນທີ່ທາງຫຼືບໍ່ເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ. ສະບາຍດີທັງແມ່ນ້ອງເອິງ ທັງອັນພີ່ນ້ອງກ່ອນ ສະບາຍດີທາງພີ່ນ້ອງທີ່ເພິ່ນເບິ່ງນີ້ກ່ອນ. ສະບາຍດີເດີ. ເນາະ ຂອບໃຈຫຼາຍໆ. ຖ້າບໍ່ມີເພິ່ນເບິ່ງນີ້ ບໍ່ເຊີງນີ້ກໍໄປບໍ່ໄດ້ຄືກັນໄດ໋. ໂດຍ ເພາະສະນັ້ນກ່ອນເຂົ້າກ່ອນລານີ້ຕ້ອງສະບາຍດີຍົກບາຍເພິ່ນຕະຫຼອດໄດ໋ເນາະ. ຫັ້ນແຫຼະພີ່ນ້ອງເນາະ. ໄປຫັ້ນແຫຼະເດີ. ໂດຍ ໂອເຄ ໂອເຄ ໄປພີ່ນ້ອງເນາະ ຈັ່ງວ່າກັນ. ບາຍເດີພີ່ນ້ອງເດີເນາະ.